ຊິເວົ້າພາສາທີ່ເຫຼືອ. ພາສາຜູ້ໄທ. ຮະ? ພາສາຜູ້ໄທ. ດຽວມັນຈະພາສາຜູ້ໄທ ຍັງຈະເພງໄງນີ້ ເຈົ້າເປັນຄົນຮ້ອຍເອັດ ອັນນີ້ຄືພາສາທີ່ເຫຼືອ. ມື້ນີ້ນະຊິມາເບິ່ງອ່າງເກັບນ້ຳຊົນປະທານ. ຊິເວົ້າພາສາທີ່ເຫຼືອພັດ ດຽວຕັ້ງໃຈກ່ອນເດີ. ອ່າງເກັບນ້ຳຊົນປະທານ ຢູ່ ຫຼັກອາຍຄົນໃດ ເຂົາເຈົ້າກໍເບິ່ງຫັ້ນນະ ເຮົາກໍຢາກເຮັດຄລິບ ຫຼັກອາຍຄົນ ຄົນກໍເບິ່ງຫຼາຍຢູ່ ຄົນກໍມາແນມເບິ່ງຢູ່ ແຕ່ວ່າເຮົາກໍພະຍາຍາມ ເພາະວ່າເຮົາກໍຢາກເປັນຄຣີເອເຕີ ຄົນກໍມານັ່ງຫຼາຍຢູ່ຫັ້ນນະ ຫັ້ນນະ ສູມໄປເບິ່ງເນາະ ຫັ້ນນະ ຫັ້ນນະ ສູມໄປເບິ່ງຫາຄົນຫຼາຍໆເດ້. ເມື່ອກີ້ນີ້ເຂົາເຈົ້າກໍແນມເບິ່ງຕອນເຮົາເວົ້ານະ ເຮົາກໍຫຼັກອາຍເຂົາເຈົ້າຢູ່ ແຕ່ວ່າເຮົາກໍ ພີ່ມາກຊິເຫັນໃຈ ເຮົາກໍມາອັດຄລິບໃຫ້ມາຊົມບັນຍາກາດສວຍງາມ ບັນຍາກາດອັນງາມໆຂອງນາແກ ນາແກຂອງເຮົາກໍມີຄວາມສວຍງາມໄປອີກແບບ ແຕ່ກໍພະຍາຍາມຊິເວົ້າພາສາທີ່ເຫຼືອຢູ່ ແຕ່ບາງເທື່ອມັນກະ ເວລາເຮົາອອກກ້ອງ ເຮົາພັດຢາກເວົ້າພາສາໄທ ແຕ່ດຽວຊິພະຍາຍາມຝຶກເວົ້າພາສາທີ່ເຫຼືອເວລາອອກກ້ອງ. ອັນນັ້ນບັນຍາກາດສວຍງາມ ເຫັນໄໝ? ນີ້ ເຮົາກໍຢາກຍ່າງຂຶ້ນໄປພຸ້ນຢູ່ ແຕ່ວ່າຄົນພັດຫຼາຍ ພັດຫຼັກອາຍເຂົາ ຈັກຊິເຮັດຈັ່ງໃດ. ດຽວຈັກມື້ຊິ ເຮົາຕ້ອງເອົາເກົ້າອີ້ມານັ່ງໄດ໋ ມານັ່ງເຮັດຄອນເທັນ. ຄົນເຂົາຫຼາຍ ຊ່ວງນີ້ນະຄົນຫຼາຍເຂົ້າມາຊົມ ແຕ່ວ່າເຂົາເຈົ້າບໍ່ຕັກຂຶ້ນໄດ໋ ອັນ ຈັກຫຍ້າຫຍັງ ຫຍ້າຫຍັງ ໄມຍະລາບຍັກ ໄມຍະລາບຍັກ ໄມຍະລາບຍັກຈິງໆ ມີປະໂຫຍດ ມີປະໂຫຍດ ເຫັນເຂົາເຈົ້າເອົາໄປເຮັດ ເຮັດຫຍັງເນາະ ເຂົາເຈົ້າດອກ ເອົາລະ ເຮົາກໍມານັ່ງຊົມບັນຍາກາດຂອງອ່າງເກັບນ້ຳຊົນປະທານ ແຄ່ນີ້ກ່ອນ ຍັງຄິດຄອນເທັນບໍ່ອອກ ໂອເຄ ສະຫວັດດີ.